ມື້ນີ້ຊິມາເວົ້າເລື່ອງພໍ່ແມ່ເນາະທຸກຄົນ. ທຸກຄົນຍ່ອມມີພໍ່ແມ່ ແຕ່ພໍ່ແມ່ບາງຄົນຫັ້ນນາ ບໍ່ເຄີຍຊິເວົ້າດີກັບລູກ, ນ້ອຍນັກນ້ອຍໜາຊິເວົ້າດີກັບລູກ ຄືຕອນທີ່ມີສິ່ງທີ່ເພິ່ນຕ້ອງການຈາກເຮົາ. ຖ້າເປັນເວລາປົກກະຕິນີ້ຄືດ່າ ຄືເວົ້າໃຫ້ເຮົາສາລະພັດມັດແນວ ຄືບໍ່ມີຫຍັງດີຈັກຢ່າງເລີຍລູກ. ເບິດຫັ້ນກໍເອົາໄປປຽບທຽບກັບລູກຄົນນັ້ນ ເອົາໄປປຽບທຽບກັບລູກຄົນນີ້, ລູກຄົນນັ້ນດີ ລູກອີນັ້ນດີ ລູກອີນີ້ດຸ ລູກໂຕຄ້ານ. ສ່ວນຫຼາຍພໍ່ແມ່ຈະເປັນແບບນັ້ນ ບໍ່ເຄີຍໃຫ້ກຳລັງໃຈເຮົາ. ແຖມຍັງເຜີໆບາງຄົນສາບແຊ່ງລູກ ມີທຸກຄົນ ພໍ່ແມ່ແບບນີ້ມີ. ແລ້ວຂ້ອຍຢາກຖາມວ່າ ລູກຊຸມເຈົ້າຂໍຊຸມເຈົ້າມາເກີດບໍ່? ລູກທຸກຄົນບໍ່ເຄີຍຂໍພໍ່ຂໍແມ່ມາເກີດ ເຊິ່ງເປັນຊຸມເຈົ້າເອງທີ່ວ່າມີຄວາມສຸກກັນ ເອົາກັນ ແລະກໍເກີດມີລູກຂຶ້ນມາ. ແຕ່ແທນທີ່ວ່າໄດ້ລູກຂຶ້ນມາຊິທະນຸຖະໜອມ ລ້ຽງໃຫ້ດີ ໃຫ້ເປັນຄົນດີຂອງສັງຄົມ ໃຫ້ກຳລັງອົກກຳລັງໃຈ ພໍລົ້ມຂຶ້ນມາກໍບໍ່ຊ້ຳເຕີມ. ແຕ່ຫຼາຍໆຄົນ ພໍ່ແມ່ຫຼາຍໆຄົນ ເອົາແຕ່ປ້ອຍ ເອົາແຕ່ດ່າ ບໍ່ເຄີຍສະໜັບສະໜູນ ເອົາແຕ່ຢຽບຢ່ຳ. ເຫັນເຮົາທຸກແດ່ແຮງຄັກ ເວົ້າໃຫ້ເຮົາສະໝູສະໝາ. ຝາກໃຫ້ພໍ່ແມ່ຫຼາຍໆຄົນເນາະ. ແລ້ວທີ່ວ່າພໍ່ແມ່ຫຼາຍໆຄົນທີ່ເຖົ້າມາແລ້ວບໍ່ມີລູກລ້ຽງຫັ້ນນະ ຍ້ອນເຫດຜົນນີ້ລະທຸກຄົນ. ບໍ່ມີລູກຄົນໃດຊິທົນໄດ້ເດີ ແບບວ່າຊິມາເວົ້າໃຫ້ຈັ່ງຊັ້ນຈັ່ງຊີ້ ບໍ່ມີໃຜຊິຢາກລ້ຽງເຈົ້າຕໍ່ໄປ. ເຖົ້າມາແລ້ວກໍໄດ້ຢູ່ສອງເຖົ້າກໍມີຫຼາຍເນາະ ເພາະວ່າຄຳປາກຄຳເວົ້າຂອງໂຕເອງ. ຖ້າໂຕເອງດີ ແນ່ນອນລູກບໍ່ມີຄົນໃດຖິ້ມພໍ່ຖິ້ມແມ່. ທີ່ເຂົາຖິ້ມພໍ່ຖິ້ມແມ່ ເພາະວ່າພໍ່ແມ່ກໍເຫຼືອເກີນອີ່ຫຼີທຸກຄົນ. ເອົາແຕ່ຮ້າຍ ເອົາແຕ່ດ່າ ເອົາແຕ່ວ່າ ບໍ່ເຄີຍສະໜັບສະໜູນ ບໍ່ເຄີຍໃຫ້ກຳລັງໃຈ ແລ້ວໃຜມັນຊິທົນໄດ້ແມ່ນລະວະ? ພໍ່ກໍພໍ່ ແມ່ກໍແມ່ ແລ້ວມັນສຸດທາງ ແລ້ວມັນກໍເອົາກັນບໍ່ຢູ່ ເອົາກັນບໍ່ໄດ້ ກໍໄປຢູ່ນຳກັນໄປບໍ່ໄດ້ ກໍຕ້ອງຢູ່ໃຜຢູ່ມັນ ແລ້ວກໍຫາວ່າລູກທໍລະພີ ຫາວ່າລູກເນລະຄຸນ ບໍ່ໄດ້ເບິ່ງໂຕເອງ ພໍ່ແມ່ ບໍ່ເຄີຍຄິດເບິ່ງໂຕເອງວ່າໂຕເອງໄດ້ເວົ້າຫຍັງບໍ່ ເຮັດໃຫ້ລູກເຈັບຊ້ຳນ້ຳໃຈບໍ່? ບໍ່ເຄີຍເນາະ ມີແຕ່ວ່າເປັນພໍ່ເປັນແມ່ແລະຖືກສະເໝີ. ບາງຄົນແຮ່ງຄັກ ເວົ້າກັບລູກ ກູເອົາລູກມາເພື່ອເອົາມາໃຊ້ ວ່າຊັ້ນ. ແລ້ວຄົນທີ່ມັນໄດ້ຍິນມັນຈະຄິດຈັ່ງໃດທຸກຄົນ? ເອີ ພໍ່ແມ່ບໍ່ໄດ້ຮັກໄດ້ແພງກູເດ້ນີ້ເນາະ ເພິ່ນຢາກໄດ້ເຮົາມາເພື່ອໃຫ້ ເພິ່ນໃຫ້ເຮົາເກີດມາເພື່ອເອົາເຮົາມາເປັນຄົນໃຊ້ເດ້ນີ້. ແບບນີ້ກໍມີ ຂ້ອຍໄດ້ຍິນມາຫຼາຍເນາະ ແບບນີ້ກໍມີ. ແລ້ວບາງຄົນຫັ້ນນະທຸກຄົນ ເພາະວ່າເຫັນມາກັບຕາເນາະ ພໍ່ກັບແມ່ນີ້ຜິດກັນ ແລ້ວເຄື່ອງທຸກສິ່ງທຸກຢ່າງຕົກເປັນຂອງພໍ່ ແຕ່ພໍ່ຫັ້ນເລືອກທີ່ຈະບໍ່ໃຫ້ລູກ ແທນທີ່ວ່າລູກເນາະ ກໍຕ້ອງໃຫ້ລູກ ຊິໃຫ້ລູກໄປຢູ່ໃສ? ເຮືອນຊານບ້ານຊ່ອງກໍບໍ່ມີບ່ອນຢູ່ ເພາະວ່າມັນຕົກເປັນຂອງພໍ່ເບິດເດ້. ສຸດທ້າຍລູກໄດ້ຊື້ ອັນນີ້ກໍມີມາແລ້ວເດີທຸກຄົນ. ແບບນີ້ແຫຼະ ເຫດຜົນນີ້ແຫຼະທີ່ວ່າລູກບໍ່ຢາກລ້ຽງພໍ່ລ້ຽງແມ່ ຍ້ອນພໍ່ແມ່ເຮັດກັບເຂົາກ່ອນເນາະ.